BT1M ໃສ່ລະຫັດສາຂາ ເລືອກ ສຂທ ທີ່ຈະໂອນ. ວັນທີທີ່ຈະໂອນ. ເນື້ອໃນ ເລກຕົວທີສາມຈະເປັນ 01 ຕະຫຼອດ. ສາຂາທີ່ຈະໂອນໃຫ້. ກອບຊື່ ສຂທ ໄວ້ ຈາກນັ້ນກົດ Master Data ເລືອກຫ້ອງການ Call Center ຂອງສາຂາທີ່ຈະໂອນໄປໃຫ້. ໃນຕົວນີ້ຕົວຢ່າງໂອນໄປໃຫ້ໜ່ວຍງານບໍລິຫານຂອງນະຄອນຫຼວງວຽງຈັນ. ໃສ່ຫົວໜ່ວຍ ໃນຫ້ອງສຸດທ້າຍ. ຂໍ້ມູນຂອງ ສຂທ ນີ້ຕ້ອງເປັນຂໍ້ມູນເກົ່າທຸກຢ່າງ. ຈະຕື່ມຫ້ອງນີ້ແລ້ວກົດກັບຄືນ. ກົດຕິກໝາຍຖືກ ແລ້ວກົດ Simulate. ຫຼັງຈາກ Simulate ແລ້ວກົດ Save ເລີຍ, ແຕ່ວ່າຂັ້ນຕອນໂຕນີ້ ສຂທ ຂອງເຮົາຍັງບໍ່ມີມູນຄ່າເທື່ອ. ກົດ Save ເລີຍ, ສະແດງວ່າຂັ້ນຕອນນີ້ແມ່ນສຳເລັດ. ຈົບ.